881. ຄັບຜົມ 8813 ຄັບ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ຫຼືວ່າຕ່າງປະເທດ ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຊຽງນາ ຫຼືວ່າບ່າວນາສະຕູດິໂອເນາະ ພີ່ນ້ອງເນາະ. ມື້ນີ້ກະບ່າວນາເອງກະຊິໄດ້ມາ ພີ່ນ້ອງເນາະ ມາອັບເດດຄລິບ ພີ່ນ້ອງເນາະ ຖ່າຍຄລິບແຈ້ງ ພໍ່ແມ່ພີ່ນ້ອງ FC ຫຼືວ່າທີ່ຕິດຕາມບ່າວຊຽງນາມາຕັ້ງແຕ່ດົນໆເນາະ ພີ່ນ້ອງເນາະ. ບາງຫຼາຍທ່ານກໍຄືຊິແບບໄປໃສ ຄືມິດຄືງຽບເນາະ ພີ່ນ້ອງເນາະ ຄືບໍ່ເຫັນອັບໂຫຼດຄລິບລົງວ່າຊັ້ນ. ບ່າວນາເອງຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ຫຼາຍໆເດີ ພີ່ນ້ອງເດີເນາະ. ຕອນນີ້ບ່າວຊຽງນາເອງກໍມາເຮັດວຽກ ພີ່ນ້ອງເອີຍ ມາເຮັດວຽກຫາເງິນເນາະ ພີ່ນ້ອງເນາະ ບໍ່ໄດ້ໄປເປັນສະພານບຸນນຳອ້າຍໆເພິ່ນແລ້ວເນາະ ພີ່ນ້ອງເນາະ ນຳບ່າວຄຳ ບ່າວຄິດ ອຸທຸມພອນ ພີ່ນ້ອງ ກະບໍ່ໄດ້ໄປ ຖືວ່າເກືອບເດືອນນະ ພີ່ນ້ອງເນາະ. ບ່າວນາເອງກະມາເຮັດວຽກເນາະ ພີ່ນ້ອງເນາະ ມາຫາເງິນ ຫາເງິນກ່ອນວ່າຊັ້ນ ພຸ້ນແຫຼະ ເກັບເງິນເກັບຄຳໄດ້ກ່ອນເນາະ ພີ່ນ້ອງເນາະ ກະຊິໄດ້ກັບບ້ານໄປເຮັດເປັນສະພານບຸນນຳບ່າວຈິດ ແລ້ວກະບ່າວຄຳເພິ່ນຄືເກົ່າເນາະ ພີ່ນ້ອງເນາະ. ອັນນີ້ກະຊິໄດ້ແຈ້ງພໍ່ແມ່ພີ່ນ້ອງ FC ເລີຍເນາະ ພີ່ນ້ອງເນາະ ກະ ນີ້ພີ່ນ້ອງ ເຮັດວຽກຢູ່ພີ້ແຫຼະ ພີ່ນ້ອງເນາະ ຮ້ານອາຫານ ພີ່ນ້ອງ ເປັນຮ້ານອາຫານເນາະ. ບ່າວຊຽງນາເຮັດວຽກ ຕອນເຊົ້າມາກະເຂົ້າງານ 9 ໂມງເນາະ ພີ່ນ້ອງເນາະ ເລີກ 8 9 ໂມງກາງຄືນພຸ້ນແຫຼະ ພີ່ນ້ອງເອີຍ 3 4 ທຸ່ມເນາະ ພີ່ນ້ອງເນາະ 9 ໂມງ 10 ໂມງພຸ້ນແຫຼະ 9 ໂມງ 10 ໂມງກາງຄືນ 9 ໂມງຕອນເຊົ້າ ແລ້ວກະຮອດພຸ້ນແຫຼະ 9 ໂມງຕອນຄືນ ພີ່ນ້ອງເອີຍເນາະ. ເຮັດວຽກເກືອບປະມານ 10 ຊົ່ວໂມງ ພີ່ນ້ອງເອີຍ ເຮັດວຽກເນາະ ບໍ່ມີເວລາເນາະ ພີ່ນ້ອງເນາະ. ເລີກງານກະ ເລີກວຽກເລີກງານກະກັບຫ້ອງກະນອນ ພີ່ນ້ອງເອີຍ. ມາຢູ່ເມືອງໄທນີ້ເງິນເດືອນກະບໍ່ແພງດອກ ພີ່ນ້ອງເນາະ ມາຢູ່ເຮັດວຽກເປັນລູກຈ້າງເພິ່ນ ພີ່ນ້ອງເອີຍ ກະບໍ່ມີເວລາອັບໂຫຼດຄລິບເນາະ ພີ່ນ້ອງເນາະ. ກະບໍ່ວ່າກັນ ພີ່ນ້ອງເອີຍ ພຸ້ນແຫຼະ ເກັບເງິນເກັບຄຳໄດ້ກ່ອນ ຊິກັບໄປຖ່າຍຄລິບເປັນສະພານບຸນໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມຄືເກົ່າເນາະ ພີ່ນ້ອງເນາະ. ດຽວບ່າວນາເອງກະຊິພາພໍ່ແມ່ພີ່ນ້ອງ FC ເລາະຊົມບັນຍາກາດເນາະ ພີ່ນ້ອງເນາະ. ຕອນນີ້ກະຊິເປັນຫຼັງຮ້ານເນາະ ພີ່ນ້ອງເນາະ ຫຼັງຮ້ານເປັນຮ້ານອາຫານຕາມສັ່ງ ພີ່ນ້ອງເອີຍ ທີ່ບ່າວນາໄດ້ເຮັດວຽກ ບ່ອນບ່າວນາເຮັດວຽກນີ້ແຫຼະເນາະ ພີ່ນ້ອງເນາະ. ກະຊິບໍ່ເວົ້າວ່າຢູ່ແຖວໃດເນາະ ພີ່ນ້ອງເນາະ ເຮັດວຽກຢູ່ເມືອງໄທນີ້ແຫຼະ ພີ່ນ້ອງເອີຍ. ເຮັດວຽກເປັນບັດ MOU ພີ່ນ້ອງເນາະ ຖືກກົດໝາຍ ບັດເປັນບັດອັນແຮງງານເນາະ ພີ່ນ້ອງເນາະ ບັດ MOU ບັດໃບອະນຸຍາດຂໍທຳງານທີ່ເມືອງໄທຖືກຕ້ອງຕາມກົດໝາຍເນາະ ພີ່ນ້ອງເນາະ. ມາເຮັດວຽກ ພີ່ນ້ອງເອີຍ ກໍເລີຍໃກ້ຊິລົງໄຮ່ລົງນາວ່າຊັ້ນ ບໍ່ມີເງິນຊື້ນ້ຳມັນ ພີ່ນ້ອງເອີຍເນາະ ຊື້ປຸ໋ຍວ່າຊັ້ນ ເຮັດໄຮ່ເຮັດນາ ກໍເລີຍໄດ້ມາເມືອງໄທກ່ອນ. ກໍຄືທີ່ເຫັນແຫຼະ ພີ່ນ້ອງເອີຍເນາະ ໄປຖ່າຍຄລິບ ຫຼືວ່າອັບເດດກໍຍອດວິວກໍບໍ່ຄ່ອຍໄດ້ນະ ພີ່ນ້ອງເອີຍ. ບ່າວນາເອງກໍໄດ້ຕັດສິນໃຈໄດ້ອອກມາຫາເງິນຫາຄຳກ່ອນວ່າຊັ້ນ. ພຸ້ນແຫຼະ ກັບບ້ານໄປກໍຊິໄປຖ່າຍເປັນສະພານບຸນໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງຄືເກົ່າເນາະ ພີ່ນ້ອງເນາະ. ຈັ່ງໃດກໍຕິດຕາມເບິ່ງນຳກັນເດີ ພີ່ນ້ອງເດີເນາະ ວ່າຊິເປັນຈັ່ງໃດ ພີ່ນ້ອງເອີຍ. ຕອນນີ້ກໍບ່າວນາເອງກໍຊິພາພໍ່ແມ່ພີ່ນ້ອງ FC ເຂົ້າເບິ່ງບັນຍາກາດໃນຮ້ານເນາະ ພີ່ນ້ອງເນາະ. ໄປເບິ່ງກັນເລີຍ ພີ່ນ້ອງເອີຍ. 881. ຄັບຜົມ 8813. ພີ່ນ້ອງເນາະ ໂອເຄ ພີ່ນ້ອງເອີຍ ຕອນນີ້ກະໄດ້ພາພໍ່ແມ່ພີ່ນ້ອງ FC ເຂົ້າໄປເບິ່ງຂ້າງໃນແລ້ວເນາະ ພີ່ນ້ອງເນາະ. ຕອນນີ້ກະລູກຄ້າກະອອກເບິດແລ້ວ ພີ່ນ້ອງເອີຍເນາະ ເຫຼືອໂຕະດຽວ ພີ່ນ້ອງເອີຍເນາະ ກະວ່າງ ວ່າງໆນະ ພີ່ນ້ອງເອີຍເນາະ ກະໄດ້ມາຖ່າຍຄລິບບັນຍາກາດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ສະຖານທີ່ທຳງານຂອງບ່າວຊຽງນາເນາະ ພີ່ນ້ອງເນາະ. ກະຊິປະມານນີ້ແຫຼະ ພີ່ນ້ອງເອີຍ. ຈັ່ງໃດກະຕິດຕາມເບິ່ງຊົມໄປນຳກັນເນາະ ພີ່ນ້ອງເນາະ ແລ້ວກະຝາກພໍ່ແມ່ພີ່ນ້ອງ FC ເຂົ້າມາເບິ່ງມາຊົມ ມາເປັນກຳລັງໃຈໃຫ້ທາງບ່າວຊຽງນາແດ່ເດີ ພໍ່ແມ່ພີ່ນ້ອງເອີຍ. ເປັນຈັ່ງໃດກະຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ ຄລິບຕໍ່ໄປ ບ່າວຊຽງນາຊິມາຖ່າຍອັບເດດຄລິບຫຍັງໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ ພີ່ນ້ອງເນາະ. ຕອນນີ້ກະມາເມືອງໄທນີ້ໄດ້ຊິເກືອບເດືອນແລ້ວ ພີ່ນ້ອງເອີຍເນາະ. ກະພຸ້ນແຫຼະ ຕັ້ງແຕ່ບໍ່ໄດ້ອັບໂຫຼດຄລິບລົງຢູທູບເນາະ ພີ່ນ້ອງເນາະ ບໍ່ໄດ້ອັບໂຫຼດຄລິບລົງ ກະຕັດສິນໃຈມາເມືອງໄທເລີຍ ພີ່ນ້ອງເອີຍ ແລ້ວກະເລີຍບໍ່ໄດ້ມີເວລາອັບເຮັດຄລິບເນາະ ເຮັດຄລິບແຈ້ງພໍ່ແມ່ພີ່ນ້ອງ FC ບໍ່ມີເວລາ ພີ່ນ້ອງເອີຍເນາະ. ມື້ນີ້ກະໄດ້ມີໂອກາດ ພີ່ນ້ອງເອີຍ ບ່າວນາເອງກະໄດ້ມາຖ່າຍຄລິບແຈ້ງພໍ່ແມ່ພີ່ນ້ອງເລີຍເນາະ. ຈັ່ງໃດກະຕິດຕາມເບິ່ງນຳກັນເດີ ພີ່ນ້ອງເດີເນາະ. ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກະບ່າວນາເອງກະຊິໄດ້ຂໍຈົບຄລິບກ່ອນເດີ ພີ່ນ້ອງເດີເນາະ. ກະເວລາກະຊິບໍ່ຍາວປານໃດເນາະ ພີ່ນ້ອງເນາະ ເພາະວ່າຊິໄດ້ໄປຫາເຮັດວຽກເຮັດງານຕໍ່ເນາະ ພີ່ນ້ອງເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ເຂົ້າມາເປັນກຳລັງໃຈ ແລ້ວກະກົດໄລເນາະ ພີ່ນ້ອງເນາະ ແບ່ງກັນເຂົ້າມາໃຫ້ກຳລັງໃຈບ່າວຊຽງນາແດ່ເດີ ພີ່ນ້ອງເດີເນາະ. ພຸ້ນແຫຼະ ພີ່ນ້ອງເນາະ ກັບບ້ານຊິໄດ້ໄປຖ່າຍເປັນສະພານບຸນນຳອ້າຍໆເພິ່ນຄືເກົ່າເນາະ. ຕອນນີ້ກະມາເຮັດວຽກເຮັດງານ ຫາເງິນຫາຄຳກ່ອນ ພີ່ນ້ອງເອີຍ. ເຈາະຈັນເຂົ້າມາແລ້ວ ຍາມໄຮ່ຍາມນາເນາະ. ໂອເຄຊະ ພີ່ນ້ອງເນາະ ສຳລັບຄລິບນີ້ ບ່າວນາເອງກະຊິໄດ້ຂໍຈົບຄລິບລາພີ່ລານ້ອງໄປກ່ອນເດີ ພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ໂດຍ ສະບາຍດີ ສະບາຍດີ.